ປະເທດລາວເປັນປະເທດທີ່ອຸດົມໄປດ້ວຍວັດທະນະທຳທີ່ຫຼາກຫຼາຍຂອງຊົນເຜົ່າຕ່າງໆ, ເຊິ່ງໃນແຕ່ລະຊົນເຜົ່າກໍມີຄວາມເຊື່ອ ແລະ ປະເພນີທີ່ແຕກຕ່າງກັນໄປ. ສຳລັບຮີດ 12 ຄອງ 14 ນີ້ຖືເປັນຄວາມເຊື່ອ ແລະ ຂະໜົບທຳນຽມປະເພນີຂອງຊົນຊັ້ນລາວລຸ່ມທີ່ຍຶດຖືປະຕິບັດສືບຕໍ່ກັນມາຕັ້ງແຕ່ບັນພະບຸລຸດ. ກ່ອນຈະໄປຮູ້ຄວາມໝາຍຂອງຮີດ 12 ຄອງ 14 ຢ່າລືມກົດຕິດຕາມ, ກົດໄລ ແລະ ກົດແຊ ເພື່ອເປັນກຳລັງໃຈ. ຄວາມໝາຍຂອງຮີດ 12 ຄອງ 14 ແມ່ນ ຮີດ ແປວ່າແບບຢ່າງ ຫຼື ປະເພນີທີ່ເຄີຍປະພຶດສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ. ທັງພາສາເວົ້າ ແລະ ພາສາຂຽນ, ເພິ່ນນິຍົມເວົ້າ ແລະ ຂຽນຄຳວ່າ ຮີດຄອງປະເພນີ, ຈາຮີດນິຍົມ ລວມເຂົ້າກັນເປັນຄຳດຽວ. ຄຳວ່າ ຂະໜົບທຳນຽມ ແປເອົາໃຈຄວາມແລ້ວກໍແມ່ນປະເພນີທີ່ເຄີຍປະຕິບັດສືບທອດກັນມານັ້ນເອງ. ຮີດມາຈາກຄຳບາລີທີ່ວ່າ ຈາປິດຕະ ເປັນໄປທັງຄຳນາມ ແລະ ຄຳກິລິຍາ. ຮີດ 12 ໝາຍເຖິງ ປະເພນີ, ພິທີກຳ ຫຼື ການເຮັດບຸນປະຈຳເດືອນຂອງປະຊາຊົນລາວບັນດາເຜົ່າ. ພາຍໃນ 12 ເດືອນ ເພິ່ນຈະນັບເອົາຕາມເດືອນລາວ, ບໍ່ແມ່ນເດືອນສາກົນ ເປັນຕົ້ນແມ່ນ ໂດຍລວມໆຈຶ່ງໝາຍເຖິງງານບຸນປະເພນີໃນແຕ່ລະເດືອນຂອງຊາວລາວລຸ່ມ, ເຊິ່ງຍຶດຖືປະຕິບັດສືບຕໍ່ກັນມາຕັ້ງແຕ່ບູຮານ. ຈຸດມຸ່ງໝາຍເພື່ອອຸທິດສ່ວນກຸສົນໃຫ້ແກ່ບັນພະບຸລຸດຜູ້ທີ່ລ່ວງລັບໄປແລ້ວນັ້ນ, ເພື່ອຕອບບຸນແທນຄຸນຂອງທຳມະຊາດ, ສິ່ງສັກສິດ, ດົນບັນດານໃຫ້ຊີວິດມີຄວາມເປັນຢູ່ທີ່ດີໃນແຕ່ລະເດືອນ, ຈະຈັດໃຫ້ມີງານບຸນທີ່ແຕກຕ່າງກັນດັ່ງນີ້. ເດືອນຈຽງ ບຸນເຂົ້າກຳ. ຈຸດປະສົງຂອງງານນີ້ ເພື່ອໃຫ້ພະພິສົງຜູ້ຕ້ອງອາບັດຂັ້ນສັງຄາທິເສດ, ໝາຍຄວາມວ່າ ຜູ້ທີ່ມີຄວາມຮຸນແຮງລອງລົງມາຈາກອາບັດຂັ້ນປາລາຊິກ, ເພື່ອເຂົ້າພິທີກຳປົງອາບັດດ້ວຍການຢູ່ໃນເຂດທີ່ຈຳກັດ ເພື່ອຊຳລະຈິດໃຈໃຫ້ຂາວສະອາດ. ເດືອນນີ້ແມ່ນບຸນຄູນລານ ຫຼື ບາງທ້ອງຖິ່ນຮ້ອງວ່າບຸນກອງເຂົ້າ, ຊ່ວງທີ່ຈັດຫຼັງລະດູເກັບກ່ຽວ. ລັກສະນະງານ, ກ່ອນທີ່ຈະນຳເຂົ້າທີ່ນວດແລ້ວໄປເກັບໃນເລົ້າໃນເຍຍ, ຈະມີການເຮັດບຸນຂວັນເຂົ້າ, ມີການນິມົນພະມາສວດເພື່ອໃຫ້ເກີດຄວາມເປັນສິລິມົງຄົນ ແລະ ເປັນນິມິດໝາຍທີ່ດີໃຫ້ປີຕໍ່ໆໄປ ໄປທຳນາເກີດຜົນດີຍິ່ງຂຶ້ນ ແລະ ໄດ້ຜົນຜະລິດຫຼາຍຂຶ້ນ. ເດືອນສາມ ແມ່ນບຸນເຂົ້າຈີ່. ຊ່ວງທີ່ຈັດງານແມ່ນຫຼັງງານມາຄະບູຊາ. ລັກສະນະຂອງງານ, ຊາວນາຈະນຳເຂົ້າຈີ່ ຫຼື ເຂົ້າໜຽວທີ່ໜຶ້ງສຸກ ມາປັ້ນເປັນກ້ອນເທົ່າໄຂ່ເປັດ, ໄຂ່ໄກ່ ຫຼື ສ່ຳກຳປັ້ນ, ທາເກືອ, ນຳໄປສຽບໄມ້ເພື່ອຍ່າງ. ຈາກນັ້ນຕີໄຂ່ທາໃຫ້ທົ່ວແລ້ວຍ່າງຈົນໄຂ່ສຸກ ແລະ ຖອດໄມ້ອອກຈາກເຂົ້າ, ແລ້ວນຳນ້ຳຕານອ້ອຍຍັດໃສ່ຂ້າງໃນເຂົ້າເຮັດເປັນໄສ້ ເພື່ອນຳໄປຖວາຍພະສົງໃນຊ່ວງທີ່ໝົດລະດູການເຮັດໄຮ່ເຮັດນາ ເພື່ອເປັນການທຳບຸນແດ່ພະສົງ. ເດືອນສີ່ ບຸນພະເວດ. ຊ່ວງທີ່ຈັດເດືອນມີນາຄົມ ຄ້າງຂຶ້ນ ຫຼື ຄ້າງແຮມກໍໄດ້. ລັກສະນະງານ, ບຸນພະເວດ ຫຼື ງານບຸນມະຫາຊາດ ເຊັ່ນດຽວກັບງານຟັງເທດພະເວດສັນດອນຊາດົກ ເຊິ່ງເປັນວ່າເປັນຊາດົກທີ່ຍິ່ງໃຫຍ່. ຊາວບ້ານຈະຊ່ວຍກັນຕົກແຕ່ງປະດັບປະດາໂຮງທຳດ້ວຍດອກໄມ້, ດອກຫອມ, ໃຊ້ດອກບົວປະດັບທຳມະມາດ, ມີການຈັດຮູບຂະບວນແຫ່ພະເວດ ແລະ ນາງມັດທີອອກຈາກປ່າເຂົ້າໃນເມືອງ ໄປສິ້ນສຸດທີ່ພະອຸໂບສົດ ຫຼື ວັດ ແລະ ມີການເທດມົນມະຫາພະເວດສັນດອນຕະຫຼອດງານ. ສ່ວນປະຊາຊົນກໍຈະມີການຄົບງັນ ຫ້າງຫາກະກຽມອາຫານເພື່ອຕ້ອນຮັບແຂກຜູ້ທີ່ມາຟັງເທດຟັງທຳໃນງານບຸນດັ່ງກ່າວ. ເດືອນຫ້າ ບຸນສົງການ ຊ່ວງທີ່ຈັດງານກຸດສົງການ. ລັກສະນະຂອງງານ ນັບເປັນງານບຸນທີ່ຍິ່ງໃຫຍ່ທີ່ສຸດຂອງຄົນລາວ ໂດຍມີການຈັດງານຕິດຕໍ່ກັນຫຼາຍມື້ຫຼາຍວັນ. ບາງແຂວງ ເຊັ່ນ ຫຼວງພະບາງ ກໍຈະມີຈັດງານບຸນສົງການຕິດຕໍ່ກັນເປັນເວລາໜຶ່ງອາທິດ. ມີການປະກວດນາງສັງຂານ ແລະ ຂະບວນແຫ່ນາງສັງຂານ. ຫຼວງພະບາງຈຶ່ງໄດ້ຮັບຄວາມນິຍົມສົນໃຈທັງພາຍໃນ ແລະ ຕ່າງປະເທດຫຼາຍທີ່ສຸດ. ນອກຈາກນັ້ນ, ເຊິ່ງໃນຫຼວງພະບາງກໍຈະມີການແຫ່ນາງສັງຂານ, ແຫ່ວໍ່ແຫ່ພະບາງ ເພື່ອໃຫ້ນັກທ່ອງທ່ຽວ ແລະ ຊາວຕ່າງຊາດໄດ້ຮ່ວມພິທີບຸນປີໃໝ່. ທຸກປີຫຼວງພະບາງກໍຈະມີການຈັດງານທີ່ຍິ່ງໃຫຍ່ ແລະ ມີປະຊາຊົນເຂົ້າຮ່ວມເປັນຈຳນວນຫຼວງຫຼາຍ. ເດືອນຫົກ ບຸນບັ້ງໄຟ ຊ່ວງທີ່ຈັດງານເດືອນຫົກ ກ່ອນລະດູການຊິເຮັດນາມາເຖິງ ຍ່າງເຂົ້າລະດູຝົນ. ລັກສະນະຂອງງານຄ້າຍກັບງານບຸນບັ້ງໄຟໃນພາກອີສານຂອງໄທ, ເຊິ່ງປະເທດລາວກໍເປັນປະເທດໜຶ່ງທີ່ມີປະເພນີບຸນບັ້ງໄຟມາແຕ່ດຶກດຳບັນ. ຈຸດປະສົງເພື່ອບູຊາຫຼັກເມືອງ, ພະຍາແຖນ, ຂໍຟ້າຂໍຝົນ ແລະ ຂໍໃຫ້ຝົນຕົກຖືກຕ້ອງຕາມລະດູການ. ທຸກໆປີກໍມີການບຸນບັ້ງໄຟນີ້ເປັນບຸນສະເຫຼີມສະຫຼອງພະຍາແຖນ ເພື່ອຂໍຟ້າຂໍຝົນ, ຂໍໃຫ້ຝົນຕົກຖືກຕ້ອງຕາມລະດູການ. ເມື່ອຮອດຍາມເຮັດນາກໍຂໍໃຫ້ມີຝົນມີນ້ຳເຮັດໄຮ່ເຮັດນາຕະຫຼອດປີ. ແລະ ເປັນງານບຸນບັ້ງໄຟທີ່ສືບທອດກັນມາແຕ່ດົນນານ ແຕ່ຄັ້ງບູຮານນະການ. ເດືອນເຈັດ ບຸນຊຳຮະ ຊ່ວງທີ່ຈັດເດືອນມິຖຸນາ. ລັກສະນະງານ ງານນ້ອຍໆ ແຕ່ມີຄວາມສຳຄັນ. ຈຸດປະສົງເພື່ອເປັນການລ້າງຄວາມບໍ່ດີ, ຄວາມອັບປີທີ່ເກີດກັບບ້ານກັບເມືອງ, ເພື່ອໃຫ້ບ້ານເມືອງມີແຕ່ຄວາມສຸກຄວາມສະຫງົບ. ໝາຍຄວາມວ່າເປັນການລ້ຽງອັນເຈົ້າບ້ານ ເພື່ອປົກປັກຮັກສາລູກຫຼານທີ່ຢູ່ໃນບ້ານ. ງານປະເພນີນີ້ແຕ່ລະບ້ານກໍຈະມີຄວາມເຊື່ອຖືກັນ. ບາງຊົນເຜົ່າກໍລ້ຽງຜີ, ບາງຊົນເຜົ່າກໍຈະເປັນການລ້ຽງບ້ານ, ລ້ຽງເລົ້າໄຫໄກ່ໂຕ ເພື່ອໃຫ້ແຕ່ລະຄອບຄົວຢູ່ເຢັນເປັນສຸກພາຍໃນບ້ານ, ເພື່ອຮັກສົມຮັກສາແຄ້ວຄາດຈາກໂລກໄພໄຂ້ເຈັບ ແລະ ໂລກໄພອັນຕະລາຍຕ່າງໆທີ່ຈະເກີດຂຶ້ນ. ນີ້ກໍເປັນຄວາມເຊື່ອຂອງແຕ່ລະໝູ່ບ້ານທີ່ແຕກຕ່າງກັນໄປ. ເດືອນແປດ ບຸນເຂົ້າພັນສາ ຊ່ວງທີ່ຈັດງານວັນຂຶ້ນ 15 ຄ່ຳເດືອນແປດ. ລັກສະນະງານ ເປັນການເລີ່ມຕົ້ນລະດູເຂົ້າພັນສາ. ພະສົງ ແລະ ສາມະເນນຈະໄດ້ອອກບິນທະບາດເປັນເວລາ 3 ເດືອນຕາມພຸດທະບັນຍັດ ນັບແຕ່ວັນເຂົ້າພັນສາເປັນຕົ້ນໄປ. ໃນວັນທຳອິດນີ້ຈະມີການທຳບຸນຕັກບາດຕາມວັດຕ່າງໆ. ປະຊາຊົນສ່ວນຫຼາຍຈະພາກັນໄປຮ່ວມທຳບຸນ ເຮັດທານ, ເຮັດພາເຂົ້າຫາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ເພື່ອໃຫ້ຮອດໃຫ້ເຖິງ ແລະ ເພື່ອໃຫ້ເປັນສິລິມົງຄຸນແກ່ຄອບຄົວ. ເດືອນເກົ້າ ບຸນຫໍ່ເຂົ້າປະດັບດິນ ຊ່ວງທີ່ຈັດເດືອນສິງຫາ. ລັກສະນະງານ ບຸນຫໍ່ເຂົ້າປະດັບດິນ ເປັນການທຳພິທີກຳອຸທິດສ່ວນບຸນກຸສົນໃຫ້ກັບວິນຍານບັນພະບຸລຸດທີ່ລ່ວງລັບໄປແລ້ວນັ້ນ ແລະ ວິນຍານທີ່ບໍ່ມີຍາດໃຫ້ອອກມາຮັບສ່ວນບຸນກຸສົນ. ຊາວບ້ານຈະນຳອາຫານຄາວ, ຫວານ, ຢາສູບ, ໝາກປູ ໃສ່ໃນກວຍ, ໃນກ່ອງ, ໃນໃບຕອງ ນຳໄປວາງຕາມພື້ນດິນ ຫຼື ໃຕ້ຕົ້ນໄມ້ບໍລິເວນຮົ້ວບ້ານ, ຮົ້ວວັດ ໃນຊ່ວງເວລາ 3 ໂມງເຊົ້າ ຫຼື 2 ໂມງເຊົ້າ ເພື່ອໃຫ້ມີການອຸທິດເຖິງບັນພະບຸລຸດ ທີ່ເປັນມື້ທີ່ປ່ອຍຜີອອກມາຮັບສ່ວນບຸນກຸສົນໃຫ້ຮອດໃຫ້ເຖິງຜູ້ທີ່ລ່ວງລັບໄປແລ້ວນັ້ນ. ເດືອນ 10 ບຸນເຂົ້າສະຫຼາກ ຊ່ວງທີ່ຈັດງານວັນຂຶ້ນ 15 ຄ່ຳເດືອນ 10 ລັກສະນະງານ, ຈຸດປະສົງຂອງການຈັດງານເພື່ອອຸທິດສ່ວນກຸສົນໃຫ້ຄົນຕາຍ ຫຼື ເປດ, ຫ່າງຈາກງານວັດຫໍ່ເຂົ້າປະດັບດິນ 15 ມື້ ອັນເປັນເວລາທີ່ເປດຕ້ອງການກັບໄປຍັງທີ່ຢູ່ຂອງຕົນ ແລະ ພູດຜີປີສາດ. ເດືອນ 11 ບຸນອອກພັນສາ. ຊ່ວງທີ່ຈັດ ວັນຂຶ້ນ 15 ຄ່ຳເດືອນ 11 ລັກສະນະງານ ເປັນການໃສ່ບາດເທໂວ, ມີການຈັດອາຫານໄປຖວາຍພະສົງສາມະເນນ, ມີການເຮັດເຂົ້າທິບຖວາຍ, ມີການຖວາຍຜ້າຈຳພັນສາ, ປາສາດເຜິ້ງ ໂດຍນຳໄມ້ໄຜ່ມາສານເປັນຮູບປາສາດ ຕົກແຕ່ງສວຍງາມ ແລະ ຈັດຂະບວນແຫ່ປາສາດເຜິ້ງໄປຖວາຍພະໃນຕອນຄ່ຳ ເພື່ອອຸທິດສ່ວນກຸສົນໃຫ້ແກ່ຜູ້ລ່ວງລັບ. ທີ່ຫຼວງພະບາງກໍຈະມີໄຫຼເຮືອໄຟ ແລະ ປະກວດເຮືອໄຟ ແລະ ລອຍກະທົງ. ສ່ວນທີ່ນະຄອນຫຼວງວຽງຈັນກໍຈະມີການແຂ່ງເຮືອພາຍ, ເຮືອຊ່ວງ ແລະ ຄົບງັນຕາມປະເພນີ. ເດືອນ 12 ບຸນກະຖິນ ແລະ ບຸນທາດຫຼວງ. ຊ່ວງທີ່ຈັດງານວັນແຮມ 1 ຄ່ຳເດືອນ 11 ຫາວັນເພັນເດືອນ 12. ລັກສະນະຂອງງານ ເປັນການຖວາຍຜ້າແດ່ພະສົງທີ່ຈຳພັນສາຕະຫຼອດຊ່ວງເຂົ້າພັນສາ, ນັບເປັນງານບຸນທີ່ກະທຳມາແຕ່ບູຮານນະການຈົນເຖິງເທົ່າທຸກວັນນີ້. ຄອງ 14 ຄຳວ່າຄອງ ໝາຍເຖິງຂໍ້ກຳນົດ ຫຼື ຂໍ້ປະຕິບັດ 14 ຂໍ້ຂອງພຸດທະສາສະນິກະຊົນຄົນລາວໃນການຄອງຕົນເປັນຄົນດີ, ເຊິ່ງໃນປັດຈຸບັນກໍຍັງຍຶດຖືສືບຕໍ່ກັນມາ. ຄອງ 14 ປະກອບດ້ວຍ: ໜຶ່ງ, ຢ່າເດີນຢຽບເງົາພະສົງ. ສອງ, ຢ່ານຳອາຫານເຫຼືອໄປຖວາຍແກ່ພະ. ສາມ, ຢ່າມີເພດສຳພັນກັນໃນວັນພະ, ວັນເຂົ້າພັນສາ, ວັນມາຄະບູຊາ, ວັນວິສາຂະບູຊາ ແລະ ວັນບຸນສົງການໂດຍເດັດຂາດ. ສີ່, ເມື່ອພະສົງເດີນຜ່ານໜ້າຕ້ອງນັ່ງລົງພ້ອມນົບມືໄຫວ້. ຫ້າ, ເມື່ອໄປວັດໃຫ້ຕຽມດອກໄມ້, ທູບ, ທຽນ ຖວາຍພະສົງ. ຫົກ, ກ່ອນເຂົ້ານອນຕ້ອງອາບນ້ຳ ແລະ ລ້າງຕີນກ່ອນນອນ. ເຈັດ, ໃນວັນພະໃຫ້ທຳບຸນໃສ່ບາດ ຫຼື ນິມົນພະສົງມາສວດທີ່ເຮືອນເພື່ອຄວາມເປັນສິລິມົງຄົນ. ແປດ, ມື້ວັນສິນໃຫ້ຈັດພານດອກໄມ້ທູບທຽນຂໍຂະມາແກ່ສາມີຕົນ. ເກົ້າ, ເມື່ອພະສົງ ຫຼື ສາມະເນນບິນທະບາດຕ້ອງມານັ່ງລໍຖ້າໜ້າທີ່ຈະມາເຖິງ. ການໃສ່ບາດຕ້ອງລະມັດລະວັງຢ່າໃຫ້ມືຖືກບາດ, ຫ້າມຖືອາວຸດ, ຫ້າມໃສ່ເກີບ ຫຼື ໃສ່ໝວກ, ຫ້າມເອົາຜ້າຄຸມຫົວໃນເວລາໃສ່ບາດ. 10 ໃນວັນສິນ ໃຫ້ຂໍຂະມາແກ່ເຕົາໄຟ, ຂັ້ນໄດ ແລະ ປະຕູເຮືອນທີ່ຢູ່ອາໄສຂອງຕົນ. 11 ກ່ອນເຂົ້າບ້ານ ຫຼື ຂຶ້ນເຮືອນຕ້ອງລ້າງຕີນເສຍກ່ອນ. 12 ວັດໃດບໍ່ມີຮົ້ວ ກໍໃຫ້ຊ່ວຍກັນກັ້ນຮົ້ວໃຫ້ແກ່ວັດນັ້ນໆ ລວມທັງບ້ານເຮືອນທີ່ຢູ່ອາໄສຂອງຕົນເອງ. 13 ເມື່ອເຖິງລະດູເກັບກ່ຽວຜົນຜະລິດທີ່ໄດ້ໃນຄັ້ງທຳອິດຂອງປີນັ້ນ ໃຫ້ນຳໄປຖວາຍພະກ່ອນ. 14 ຢ່າລັກເລັກຂະໂມຍນ້ອຍ ຫຼື ພູດຈາຫຍາບຄາຍ, ປະຕິບັດຕົນເປັນຄົນດີຂອງສັງຄົມ. 12 ຄອງ 14 ທີ່ປະຊາຊົນລາວເຮົານັບຖື ແລະ ສືບທອດກັນມາເຖິງປັດຈຸບັນນີ້. ເຖິງຄວາມໝາຍ ແລະ ຄວາມສຳຄັນຂອງຮີດ 12 ຄອງ 14 ນີ້. ຖ້າຜູ້ໃດມີຄຳຄິດຄຳເຫັນ ຫຼື ຄຳຕິຊົມ ກໍຢ່າລືມຄອມເມັນເຂົ້າມາໄດ້ ແລະ ຂໍຂອບໃຈສຳລັບການຕິດຕາມດ້ວຍດີຕະຫຼອດມາ. ແລ້ວພົບກັນໃນຄລິບວິດີໂອໜ້າ. ຂໍຂອບໃຈ.